ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະ Star Boom. ດັ່ງທີ່ໄດ້ເວົ້າໄປໃນຕອນຕົ້ນຂອງລາຍການແລ້ວເນາະ ວ່າມື້ນີ້ເຮົາຈະມີສິລະປິນຣັອກ ຊຶ່ງວ່າເປັນວົງຣັອກລະດັບແຖວໜ້າຂອງປະເທດລາວເຮົາ ແລະຕອນນີ້ເພິ່ນກໍນັ່ງຢູ່ຂ້າງໆ ຍຸ້ຍ ແລະ ນຸຖານແລ້ວ. ທັກທາຍເພິ່ນເລີຍດີກວ່າ. ສະບາຍດີ. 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 ໂອ້ຍ ບໍ່ໄດ້ພົບກັນ ຄືວ່າສະໄໝຕອນນັ້ນນຸຖານຍັງເປັນສາວ ຕອນນີ້ກໍຖືວ່ານຸຖານກໍເປັນ ບໍ່ ຕອນນັ້ນເປັນເດັກນ້ອຍ ຕອນນີ້ເປັນສາວ. ອໍ ແມ່ນລະ. ຕອນນັ້ນກໍຂວບໜ້ອຍໜຶ່ງ ແມ່ນບໍ່? ຈື່ໄດ້ແຕ່ຄຳວ່າຊ້າງໄມ້ເບັງໆ ວ່າຊັ້ນ. ຕອນນີ້ກໍບໍ່ໄດ້ພົບກັນດົນແລ້ວ. ເຈົ້າ. ອີກຄັ້ງໜຶ່ງເລີຍວ່າ ສະບາຍດີເນາະ ອະທິສັກ ລັດຕະນະວົງ ຫຼືວ່າສັກ ວົງເຊວ. ວົງເຊວ. ໄອ້ສັກ ວົງເຊວ ໄອ້ເຊວ ວົງສັກ. ຄົນອື່ນໄປໃສເບິດ? ມື້ນີ້ຄືມາຄົນດຽວ. ຄົນອື່ນບໍ່ໄດ້ມາ ເພາະວ່າ ດັງແລ້ວແຍກວົງ. ບໍ່ ບໍ່ໄດ້ແຍກ. ຄວາມຈິງມາມື້ນີ້ມາຜູ້ດຽວ ເພາະວ່າມາເພື່ອມາທັກທາຍລາຍການມິວສິກບູມ ເພື່ອຈະບອກວ່າຕອນນີ້ເຊວກໍມີຜົນງານໃໝ່ຕື່ມ ພິເສດຊື່ໆເນາະ ກໍຄື ຜົນງານພິເສດ. ພິເສດນີ້ໝາຍຄວາມວ່າຈັ່ງໃດ? ໄອ້ສັກນີ້ແຍກມາເປັນອັລບັ້ມພິເສດດ່ຽວບໍ່ ຫຼືວ່າຈັ່ງໃດ? ເປັນຄັ້ງທຳອິດທີ່ພວກເຮົາເຮັດຜົນງານເພງປະກອບຮູບເງົາ. ໂອ້ ເຮັດປະກອບຮູບເງົາ. ເຈົ້າ. ຮູບເງົາເປັນພາກຕໍ່ຂອງສະບາຍດີຫຼວງພະບາງ. ອໍ ເປັນຊື່ເລື່ອງວ່າບໍ່ມີຄຳຕອບຈາກປາກເຊ. ບໍ່ມີຄຳຕອບຈາກປາກເຊ. ມີຄຳຕອບຈາກວຽງຈັນໃຫ້. ແມ່ນລະ. ດຽວໄອ້ສັກນີ້ກໍຖືວ່າເປັນຜູ້ໜຶ່ງທີ່ວ່າໄດ້ຖືກຄັດເລືອກແມ່ນບໍ່? ຖືກຮັບເລືອກເອົາເປັນຜູ້ທີ່ວ່າຮ້ອງເພງປະກອບ. ເຈົ້າ ເພາະວ່າຄວາມຈິງໜັງເລື່ອງນີ້ກໍເປັນໜັງທີ່ກ່ຽວກັບປະເທດລາວເຮົາເນາະ ໂດຍສະເພາະຢູ່ເມືອງປາກເຊ. ເຈົ້າ. ພາກນີ້ກໍຊິແມ່ນໜັກໄປຖ່າຍຢູ່ປາກເຊ ແລ້ວກໍທາງຜູ້ກຳກັບຂອງປະເທດໄທເພິ່ນກໍໄດ້ມາຖາມ ແບບວ່າມາຊອກເອົາເພງທີ່ຈະແບບວ່າໄປເປັນເພງທີ່ປະກອບໃນສາກຕ່າງໆ ລວມທັງເປັນເພງປະກອບໜັງນີ້ແຫຼະ ກໍເລີຍແບບວ່າ ເພິ່ນກໍເລີຍໄດ້ເພງຫວານໄປ. ທຳອິດເພິ່ນກໍຕົກລົງເອົາເພງຫວານແລ້ວ ເພາະວ່າມັນມີສາກທີ່ພະເອກນີ້ມາມັກນາງເອກ ນ້ອງຄຳລີ້ຫຼາຍ ຖືກໃຈຫຼາຍ ກໍເລີຍວ່າເພງຫວານນີ້ເໝາະສົມ. ຕໍ່ມາກໍເລີຍມັນມີໄລຍະທີ່ພະເອກນີ້ກໍຕ້ອງ ເຂົາເຈົ້າວ່າເສຍໃຈໜ້ອຍໜຶ່ງ ປະມານວ່າຜິດຫວັງທີ່ນາງເອກບໍ່ມັກ. ກໍເລີຍເວລາສັ້ນໆ. ບໍ່. ໂອ້ຍ ກໍເລີຍມີເພງໃໝ່ຂຶ້ນມາບໍ່? ກໍເລີຍມາຖືກໃຈກັບເພງຄວາມຮູ້ສຶກບອກຂອງອາລູນາ. ອໍ ແຕ່ວ່າເພິ່ນຢາກວ່າໃຫ້ຜູ້ຊາຍຮ້ອງໄດ້ບໍ່? ຄືຊິສະແດງເຖິງອາລົມຂອງຜູ້ຊາຍທີ່ເປັນພະເອກຫຼາຍກວ່າ. ສົມພໍ ສົມພໍໃນໄລຍະຫຼັງໆມາເມື່ອກີ້ນີ້ກໍຄືແບບໄດ້ຍິນຄວາມຮູ້ສຶກບອກ ຄືແບບວ່າຫຼົງກັນທີດຽວ. ອາລູນາປ່ຽນສຽງໃໝ່. ໃໝ່. ອາລູນາເຈັບຄໍ ຄໍແຫບ. ໄລຍະນີ້ເປັນຫວັດບໍ່ ຫຼືຈັ່ງໃດ? ກໍເລີຍວ່າເປັນໄອ້ສັກຮ້ອງບໍ? ແມ່ນແລ້ວ ກໍເລີຍໄດ້ໄປຮ້ອງ ເພິ່ນກໍເລືອກມາ ກໍໄດ້ຮ້ອງ ແຕ່ວ່າມັນກໍເປັນເວີຊັນ ເປັນແບບເກົ່າໝົດ ນີ້ໄດ້ປ່ຽນມາເປັນຜູ້ຊາຍຮ້ອງ. ເຈົ້າ. ຖ່າຍທອດອາລົມ. ແລ້ວເລື່ອງຂອງການປັບສຽງນີ້ຊິຍາກບໍ່? ເພາະວ່າໄອ້ສັກນີ້ ສະໄຕລ໌ໄອ້ສັກສຽງຮ້ອງນີ້ຄືວ່າຕ້ອງເປັນຣັອກໆຢູ່ແລ້ວ. ເພງນີ້ກໍຕ້ອງຕັ້ງໃຈຮ້ອງຂະບວນລົດໄຟ. ຂົນມາໃຫ້ເລີຍ. ຂົນມາ. ເຈົ້າ. ຕິດຕາມໄດ້ກັບລາຍການຂອງພອມມິວສິກບູມນີ້ແຫຼະ. ແມ່ນແລ້ວເນາະ ເພາະວ່າມີແນ່ນອນ. ແລ້ວບັດນີ້ມາເວົ້າເລື່ອງຜົນງານເພງຂອງໄອ້ສັກສ່ວນຕົວລະກັນເນາະ. ຄືວົງເຊວນີ້ກໍຮູ້ສຶກວ່າຫຼັງຈາກເພງພຽງນີ້ອອກມາ ແລ້ວກະມິດໄປດົນເຕີບແລ້ວ ມີຄວາມຄືບໜ້າຈັ່ງໃດບໍ່? ກະຄວາມຈິງການປ່ອຍເພງຄລິບນີ້ແມ່ນປ່ອຍເພື່ອບໍ່ໃຫ້ເຊວຫຼຸດອອກໄປເນາະ. ບາງຄົນກໍວ່າມິດໄປເລີຍ ບອກເລີຍ ປ່ອຍມາໃຫ້ຮູ້ວ່າ ຍັງຊິເຮັດຢູ່ເດີ ຍັງມີຢູ່ ເປັນການເກີ່ນວ່າອັລບັ້ມນີ້ຍັງຊິມີອັລບັ້ມທີ 3 ແລະໃນໄລຍະນັ້ນກະພວກເຮົາກໍໄດ້ມີການປ່ຽນແຜນກັບສິນລະປິນກັນ ຄືລຽງຄິວສິນລະປິນອອກມາໃຫ້ມັນຖືກເນາະ. ແຕ່ວ່າຕອນນີ້ເຊວກະເຫຼືອອີກປະມານສອງເພງນີ້ກະຊິແລ້ວລະ. ຄິດວ່າອອກພັນສານີ້ກໍໄດ້ຟັງກັນແນ່ນອນແຫຼະເນາະ. ອັລບັ້ມຊຸດທີ 3 ຂອງເຊວນີ້ຕ້ອງບອກວ່າເປັນອັລບັ້ມທີ່ແຕ່ງມາແບບວ່າຄ່ອນຂ້າງ ບໍ່ຢາກເວົ້າເລີຍວ່າເປັນຜູ້ໃຫຍ່ຂຶ້ນ. ໃຊ່ບໍ່? ແຕ່ວ່າແບບວ່າເປັນເນື້ອຫາທີ່ເຂົາເອີ້ນວ່າຕັດຄວາມຮັກໜ້ອຍລົງ ແລະເພີ່ມເນື້ອຫາກ່ຽວກັບການດຳລົງຊີວິດ ການເປັນຄົນທີ່ໃຊ້ຊີວິດໃນສັງຄົມ ການເປັນຄົນດີ ການຫາເງິນຫາຄຳ ການເປັນລູກຮັກຂອງພໍ່ແມ່ ແລ້ວກໍມີເລື່ອງນ້ຳໃຈຮັກຊາດເຂົ້າມາຕື່ມ. ກໍຖືວ່າແຕກຕ່າງອີ່ຫຼີ ເພາະວ່າໃນອັລບັ້ມກ່ອນໆນີ້ກໍຄືຕົວຢ່າງເວລາສັ້ນໆ ຄວາມຮັກ ຄວາມຮັກກັນໄປແລ້ວ ຫວານຄວາມຮັກຄືກັນ. ບັດນີ້ຕົວນີ້ມາຖືວ່າມັນແຕກຕ່າງ. ເລີ່ມຍົກຕົວຢ່າງໃຫ້ເບິ່ງດູຫັ້ນວ່າເພງໃດທີ່ວ່າຄິດວ່າຈະເປີດຕົວອັລບັ້ມ 3. ເຊວຢາກປ່ອຍເພງໄວ້ ເພາະວ່າເຮົາເປັນວົງຣັອກທີ່ຂຶ້ນໂຊ ຢາກມ່ວນ ຢາກໃຫ້ຜູ້ຊົມມັນໄດ້ມັນ. ຖ້າວ່າເພງຊ້າດັງແລ້ວ ແຕ່ວ່າໄປຂຶ້ນໄປ ຖ້າໄປຫຼິ້ນແຕ່ເພງຊ້າ ມັນຫຼິ້ນເພງໄວແລ້ວບໍ່ມີໃຜຮູ້ຈັກຫັ້ນນະ. ຄືທີ່ເລືອກປ່ອຍເພງນີ້ມາກໍຍ້ອນສາເຫດນັ້ນເນາະ ໃຫ້ຄົນຮູ້ຈັກເພງໄວ. ຄິດວ່າຊິປ່ອຍມີເພງໜຶ່ງທີ່ຊື່ເພງວ່າ ຮັກຮອບໂຕ. ຮັກຮອບໂຕ. ຕ້ອງມີຊິມເປິ້ນໃຫ້ຟັງແດ່ຈັກໜ້ອຍໜຶ່ງເດີ ຊິໄດ້ຈື່ໄວ້ເລີຍນະ ຫຼືວ່າຈື່ເນື້ອບໍ່ຕອນນີ້ນະ? ຟັງ ຢາກຟັງ. ຕົບມືຊັ້ນນະ ຢາກຟັງ. ຄວາມຮັກບໍ່ໄດ້ມີໄວ້ຮັກແຟນເທົ່ານັ້ນ ເກັບຄວາມຮັກໄວ້ແບ່ງປັນໃຫ້ຄົນອື່ນທີ່ຕ້ອງການ. ຮັກເພື່ອນ ຮັກຝູງ ຮັກພໍ່ແມ່ພີ່ນ້ອງ ຮັກຄູ່ບ້ານ ຊາດ ຮັກບ້ານເກີດເມືອງນອນ ປະມານນີ້ແຫຼະ. ຈະເປັນ ຕົວນີ້ແບບ ໃນຄວາມເນັ້ນ ເລີ່ມສອນລະ ສອນໃຫ້ໄດ້ຮູ້ຈັກການຮຽນຮູ້ເລື່ອງຂອງຄວາມຮັກລະ. ເຈົ້າ ບໍ່ ນີ້ກໍແບບເພງໄວ ເນັ້ນໃຫ້ຄົນທີ່ໄປເບິ່ງຄອນເສີດ ຫຼືວ່າຄົນທີ່ຟັງນີ້ສະບາຍໆ ແມ່ນບໍ່? ແລ້ວກໍສາມາດເຕັ້ນໄດ້. ແມ່ນແລ້ວ ເນັ້ນໄປທາງນັ້ນເລີຍ. ເພງອອກລັກສະນະນີ້ຄ່ອນຂ້າງຫຼາຍ ເນາະ ໃນອັລະບັ້ມຊຸດໃໝ່ນີ້ແມ່ນບໍ່? ແມ່ນແລ້ວ. ເພງຊ້າເດ ເພງຊ້າມີສາມເພງທີ່ແມ່ນ ໂອ້ ຕ້ອງເຊິ່ງອີ່ຫຼີ. ແນະນຳ ແນະນຳເດີຄ່ະ ຖ້າສົມມຸດຊື້ອັລະບັ້ມໄປແລ້ວຊິຕ້ອງໄດ້ຟັງ ຕ້ອງ ຂໍທິຊຊູໄວ້ເຊັດນ້ຳຕາເລີຍ. ເພງໜຶ່ງ ແນ່ນອນວ່າເປັນເພງໜຶ່ງ ເປັນເພງທີ່ແຕ່ງສຳລັບຄົນທີ່ມີຄວາມຮັກທີ່ດີໆ. ອັນນີ້ເພງນີ້ແບບແຕ່ງໃຫ້ຄົນທີ່ເຂົາເຈົ້າວ່າຄົບກັນ ແລ້ວກໍແຕ່ງງານກັນດົນໆແລ້ວ ຄົນທີ່ຮັກສະເໝີ. ສະເໝີ. ໃນອັລະບັ້ມໃໝ່ນີ້ຖືວ່າມີການປ່ຽນແປງໂຕສະມາຊິກບໍ່ໃນວົງ? ອັລະບັ້ມໃໝ່ປ່ຽນແປງສະມາຊິກຢູ່ສອງຄົນເນາະ ກໍຄືມືເບສ ແລ້ວກໍມືກີຕາ. ປ່ຽນຈາກໃຜມາເປັນໃຜ? ປ່ຽນຈາກອ້າຍຄອນ ອ້າຍຄອນທີ່ເປັນຟາກຊ້າຍຄົນສະຫວັນນະເຂດ ອໍ ປ່ຽນມາເປັນອັນໝີ ເຊິ່ງໝີນີ້ກໍເປັນ ເຂົາເຈົ້າວ່າຄອບຄົວ ເປັນລູກຂອງແມ່ສຸກໃຈ ຊຶ່ງເປັນນັກຮ້ອງລຸ້ນ ເຂົາເຈົ້າວ່າ ຄອບຄົວດົນຕີ ສິລະປິນຢູ່ແລ້ວ. ແມ່ນແລ້ວເນາະ ແລ້ວກໍໄດ້ເລ່ຈາກວົງຟຣີດ ສະໄໝແຕ່ກີ້ ຖ້າໄປຈື່ໄດ້ເນາະ ວົງຕັ້ງແຕ່ລັອກສະຕາ ກໍໄດ້ມາຫຼິ້ນເບສ. ເຈົ້າເນາະ ກໍຖືວ່າເລື່ອງຄອນເສີດນີ້ຊິເດ ເພາະວ່າແຟນໆນີ້ກໍຄິດຮອດຄິດເຖິງ ລໍຖ້າມາດົນແລ້ວ ຢາກເຂົ້າໄປຄອນເສີດຂອງເຊວຍາມໃດລະມັນວ່າຊັ້ນ. ໂອ້ຍ ເນາະ ເຫື່ອໄຫຼໄຂຍ້ອຍເລີຍແຫຼະເນາະ ເຫື່ອໄຫຼໄຂຍ້ອຍ ຈອຍໄປອີກ 2 ກິໂລ ວ່າຊັ້ນ. ເຈົ້າ ອີກ ເລື່ອງໄວໆນີ້ມີການທົວຄອນເສີດຢູ່ໃສບໍ່? ໄລຍະນີ້ກໍຈະມີທົວຄອນເສີດຕາມຮ້ານອາຫານຕ່າງໆ ແລະ ເປັນທົວຄອນເສີດພິເສດໜ້ອຍໜຶ່ງ ເພາະວ່າຈະບໍ່ແມ່ນການຫຼິ້ນແບບວ່າຄົບວົງແບບເປັນວົງລັອກ ແຕ່ນີ້ເປັນການທີ່ເຊວຢາກສະເໜີການຫຼິ້ນດົນຕີອີກແນວໜຶ່ງຂອງວົງເຊວ ກໍຄືການຫຼິ້ນເປັນແບບບອສໂນວານັ້ນເອງ ເປັນແນວດົນຕີໃໝ່ ເອົາເພງເຊວນີ້ແຫຼະມາຫຼິ້ນໃຫ້ຈັງຫວະທີ່ແບບວ່າຟັງໃສ ຄລີນຂະໜາດ. ຕ້ອງໄດ້ໄປຕິດຕາມເບິ່ງເນາະ ຕາມຮ້ານຕ່າງໆ ເພິ່ນຈະມີຕາຕະລາງໃຫ້ ຊິໄປເບິ່ງກໍໄດ້. ຕິດຕາມ. ເວົ້າມາບອສໂນວານີ້ງົງເດ້ນີ້ ບອສໂນວານີ້ເປັນແບບໃດ? ເປັນຄືກັນກັບຄາສໂນວາບໍ່? ບອສໂນວາເປັນໂຕຕໍ່ມາຈາກຄ້າຍໆ ຢາກຄ້າຍໆແຈສ ແຕ່ມັນບໍ່ແມ່ນເນາະ ແບບວ່າຟັງໃສ ຟັງສະບາຍ ເປັນເພງທີ່ວ່າຟັງສະບາຍໆ ເປັນຄືອັນປລັກ ເປັນວ່າກີຕາໂພງ ກອງນ້ອຍຕ່າງໆ ເຊິ່ງກໍເປັນແນວດົນຕີໃໝ່ ຊາຍຫາດຈັ່ງຊີ້. ຄວາມຈິງຢູ່ຕ່າງປະເທດເຂົາເຈົ້າກໍກຳລັງຮິດຫຼາຍ ໂດຍການເອົາເພງເກົ່າໆນະ ກັບມາເຮັດຂາຍກັນເປັນອັລບັ້ມ ຂາຍດີທົ່ວໂລກ. ເຊິ່ງເພງອັນນີ້ເຂົາເຈົ້າວ່າເພງແບບຟັງງ່າຍ ເຮົາກໍເລີຍຢາກລອງນຳເຂົ້າເບິ່ງ ນຳເຂົ້າເນາະ ອິມພອດເຂົ້າມາ ລອງເຮັດເບິ່ງວ່າຜົນຕອບຮັບຈາກຜູ້ຟັງຊິເປັນແນວໃດເນາະ. ກໍຖືວ່າຕິດຕາມກັນແລ້ວກັນ ໄດ້ໄປຮຽນຮ້ອງ ເລື່ອງຄອນເສີດກໍຕິດຕາມໄປຕື່ມວ່າຈະມີງານໃຫຍ່ເປີດໂຕແທ້ໆມື້ໃດກັນຕື່ມເນາະ. ແລ້ວຄຽງຂ້າງກັບຜົນງານເພງຫຍັງຈັ່ງຊີ້ເນາະ ອ້າຍສັກເຮັດຫຍັງຕື່ມອີກບໍ່? ແບບມີວຽກນອກ ມີຮຽນຢູ່ບໍ່? ເປັນນັກຮຽນບໍ່? ຍັງບໍ່ຮຽນຢູ່ບໍ່? ເປັນຮຽນນີ້ຄືຊິແບບວ່າ ຄືແບບວ່າຕໍ່ເອກຕໍ່ໂທຫຍັງຊີ້ບໍ່? ກະນອກຈາກວ່າຮ້ອງເພງ ກຽມອັລະບັ້ມເນາະ ແລ້ວກະເຮັດ ເຂົາເຈົ້າວ່າເປັນໂຄໂປຣດິວເຊີໃນການເບິ່ງແຍງການຜະລິດສິນລະປິນອື່ນໆ ໃນຄ້າຍດີເຣຄອດ ແລ້ວແຕ່ງເພງ ກະຍັງມີທຸລະກິດອີກຕົວໜຶ່ງ ກໍຄືການເຮັດບໍລິສັດທີ່ເປັນເຣດິໂອແມເນຈເມັນ ກໍຈະວ່າເປັນການບໍລິຫານວິທະຍຸ. ຜົນງານໃນຄັ້ງນີ້ຮູ້ຈັກກັນໄປຫຼາຍລະເນາະ ບັດນີ້ມີຂ່າວມາບອກວ່າ ອ້າຍສັກນີ້ຕິດໃຈເບື້ອງຫຼັງຈົນວ່າບໍ່ຢາກກັບມາເບື້ອງໜ້າວ່າຊັ້ນ. ຄວາມຈິງກໍຊິວ່າຕິດໃຈມັນກໍບໍ່ແມ່ນນະ ເພາະວ່າມັນເປັນໜ້າທີ່ທີ່ຕ້ອງໄດ້ເຮັດນະ ແລ້ວກໍແບບວ່າ ຄືເຮົາເປັນຜູ້ຈັດການບໍລິສັດອິນດີເຣຄອດນີ້ນະ ກໍຕ້ອງໄດ້ເອົາສິນລະປິນເຂົ້າມາ ເມື່ອເອົາເຂົາເຈົ້າມາແລ້ວກໍຕ້ອງໄດ້ໄປແຕ່ງເພງໃຫ້ ຕ້ອງໄດ້ເບິ່ງນຳ ບໍ່ແມ່ນ ຕ້ອງຍອມຮັບວ່າສິນລະປິນບາງຄົນນີ້ ເຂົາເຈົ້າອາດຈະຮ້ອງມ່ວນ ແຕ່ເຂົາເຈົ້າອາດຈະແຕ່ງເພງບໍ່ໄດ້ ຫຼືໄປຄຸມດົນຕີບໍ່ໄດ້ ກໍຕ້ອງໄດ້ໄປເບິ່ງແບບນີ້ ແບບນີ້ ບໍ່ຢາກເອົາເຂົາເຈົ້າມາດອງ ກໍຕ້ອງໄດ້ໄປເຮັດໃຫ້ ເຮັດໃຫ້ ບັດນີ້ມາເບິ່ງ ມານັບຄືນ ເອົ້າ ອັລະບັ້ມໂຕເອງບໍ່ແລ້ວລະ ຢ່າງນີ້ນະ ກໍເລີຍເບິ່ງຄືວ່າເຮົານີ້ໄປເຮັດແຕ່ທາງຫຼັງ ຈົນບໍ່ມາທາງໜ້າ ແຕ່ຄວາມຈິງບໍ່ແມ່ນວ່າ ເປັນໜ້າທີ່ຮັບຜິດຊອບ ກໍແບ່ງໆກັນໄປ ຊ່ອຍໆນ້ອງໆໃຫ້ໄດ້ອອກຜົນງານໃໝ່ໆ ເພາະວ່າຄັນບໍ່ມີຄົນໃໝ່ເຂົ້າມາ ເຮົາກໍຊິບໍ່ໄດ້ອອກໄປ ແນ່ ຕ້ອງປັ້ນໃຫ້ເຂົາເຈົ້າເຂົ້າມາຕະຫຼອດເນາະ. ສັ້ນກັນໄປ ເພາະວ່າບໍ່ຕິດແຕ່ເບື້ອງຫຼັງແນ່ນອນ ເພິ່ນບອກວ່າຈະມີເບື້ອງໜ້າອອກມາ ອອກມາຢ່າງແນ່ນອນນະ. ວ່າຕອນນີ້ກໍເບິ່ງມາທ້າຍໆລາຍການຂອງເຮົາລະ ມີຫຍັງຖິ້ມທ້າຍເລີຍບໍ່? ຝາກ ຖິ້ມທ້າຍໄວ້ທີ່ມິວສິກບູມມື້ນີ້ລະກັນເນາະ. ຂອບໃຈອີກຄັ້ງໜຶ່ງກັບດີເຈທັງສອງຄົນຜູ້ດຳເນີນລາຍການ ທີ່ພາມາມ່ວນຊື່ນກັນອີກ ແລ້ວກະໃຫ້ໂອກາດສັກໄດ້ມາບອກກ່ຽວກັບຜົນງານນັ້ນເອງ. ຝາກໄວ້ລະກັນເນາະ ກັບຜົນງານເພງຄວາມຮູ້ສຶກບໍ ທີ່ເອັມວີກໍຊິປ່ອຍແລ້ວເນາະ ໄວໆນີ້ກໍໄດ້ເບິ່ງແນ່ນອນ. ດຽວສ່ວນເທບຊິອອກກໍຊິໄດ້ເບິ່ງ ແຕ່ວ່າກໍບໍ່ຮູ້ຊິໄປວາງມື້ໃດນະ ແຕ່ວ່າ ອັລບັ້ມນີ້ເປັນ ບໍ່ແມ່ນອັລບັ້ມເນາະ ແຕ່ວ່າເປັນເພງປະກອບຮູບເງົາເລື່ອງບໍ່ມີຄຳຕອບຈາກປາກເຊ ເຊິ່ງເລື່ອງນີ້ໜ້າຕິດຕາມ ເພາະວ່າເປັນເລື່ອງທີ່ກ່ຽວກັບປະເທດລາວເຮົານີ້ແຫຼະ ວັດທະນະທຳປະເພນີຕ່າງໆເນາະ ແລ້ວກະວັນທີ 2 ກັນຍາກໍຊິລົງໂຮງກັນ. ແຕ່ວ່າສຳລັບເພງນັ້ນຝາກໄວ້ແລ້ວກັນເນາະ ກັບໃນຮູບແບບຂອງເຊວ ແລ້ວກັນກັບເພງຄວາມຮູ້ສຶກບອກ ແລ້ວກໍຝາກຫາແຟນໆທຸກຄົນວ່າ ຖ້າໜ້ອຍໜຶ່ງເດີ ກັບອັລບັ້ມ ແບບວ່າຢ່າຟ້າວເບິ່ງແຕ່ຄົນອື່ນຈົນລືມເຊວເດີ. ເຊວຍັງຈະກັບມາອີກຄັ້ງໜຶ່ງ Coming soon. ແມ່ນ ໃຫ້ເຮົາຂໍຂອບໃຈຫຼາຍ ໆ. ເຈົ້າ ຂອບໃຈຫຼາຍໆ ຊ່າງເນາະ ມາຮ່ວມມ່ວນຊື່ນໃນລາຍການຂອງພວກເຮົາໃນມື້ນີ້ ແລ້ວກໍລາຍການຂອງພວກເຮົາກໍມີຂອງຂວັນພິເສດມອບໃຫ້ອ້າຍຊ່າງ ເປັນກຳລັງໃຈໃຫ້ເດີ ເພື່ອວ່າກຽມພ້ອມທີ່ຈະໄປສູ່ອັລບັ້ມທີ 3 ຂອງວົງເຊວນີ້ ເຮົາມີຂອງຂວັນມອບໃຫ້ເດີ. ເຈົ້າ ໄປເບິ່ງເລີຍ. ນີ້ ຂອງຂວັນພິເສດມອບໃຫ້ແກ່ອ້າຍຊ່າງວົງເຊວ. ເອົາໃຫ້ຄືເລີຍ. ເອົາແວ່ນດຳເດ ແມ່ນຕາດຳ. ແມ່ນຕາດຳຢູ່ແລ້ວ ຕາດຳຢູ່ແລ້ວ. ແມ່ນຊຸດນີ້ເລີຍບໍ່ນີ້ນະ? ບໍ່ແມ່ນເນາະ ຄົນລະຊຸດເນາະ. ເພິ່ນກໍໄດ້ ລາວມີຫຼາຍຊຸດຢູ່. ອັນນີ້ຊຸດຕົວເອງ ນີ້ຊຸດຢືມ. ນຶກວ່າແບບວ່າຖ່າຍມາແບບສົດໆຮ້ອນໆ ແລ້ວກໍມາເຂົ້າຫ້ອງສົ່ງເພິ່ນເລີຍຊີ້ເດ. ຖືກຕ້ອງແລ້ວເນາະ ກໍຖືວ່ານີ້ແຫຼະເນາະ ເປັນຂອງຂວັນພິເສດມອບໃຫ້ແກ່ອ້າຍຊ່າງເດີ. ຢ່າລືມກໍແລ້ວກັນ ຖ້າວ່າເອົາໄປຕັ້ງໄວ້ໃສ ຖ້າມີຄົນຖາມບອກວ່າຮູບພາບນີ້ຄືມາງາມຄົມຊັດເຈນແທ້ ບອກໄປເລີຍເນາະວ່າເປັນມາຈາກຮ້ານເຈນຄອມພິວເຕີ. ແລ້ວເນາະ ອຸ້ຍ ໜ້າຕາດີ ເນາະ ຢູ່ບ້ານດົງປະລານເນາະ 216762 ໂຄສະນາໃຫ້ພ້ອມ. ເປັນວ່າໃນຕອນນີ້ເນາະ ເຮົາໄປຮັບຟັງຜົນງານເພງໜຶ່ງເພງກັນເລີຍດີກວ່າເນາະ ແລ້ວຈະກັບມາພົບກັບທຸກທ່ານເລີຍຢູ່ໃນໄລຍະຊາປູ. ບາຍບາຍ.